ໄປຫິ້ວເອົາເນາະ. ເອົາ ເວລາຂຶ້ນເຮືອນຕີນຍັງບໍ່ເປື້ອນ ແຫ້ງ. ໃສມາໃຫ້ກຳລັງໃຈພໍ່ເຈົ້າແດ່ນີ້. ມາກອງ ເຂົ້າມາໂຮມພີ້ ເບິ່ງ ເອົ້າ ເອົ້າ. ໂອ້ຍເນາະ ຍາມເຊົ້າໆ ແດດສ່ອງຕາຈີຫຼີເນາະ. ເອົາ ກຳລັງຂຶ້ນບັນໄດພີ່ນ້ອງເນາະ ກຳລັງກໍ່ສ້າງບັນໄດຂຶ້ນບ້ານນ້ອງອາເຈືອງເນາະ. ໂອ້ ຕິດລູກຕອກລູກຕິ່ງ ໂອ້ ຫ້ອງນັ້ນກໍກັ້ນລຽບຮ້ອຍເນາະ ເຫຼືອແຕ່ໃບປະຕູ ບາດນີ້ກັບຫຍັງອີກ ກັບລາວບັນໄດຂຶ້ນນີ້ກໍ 90% ເລີຍເນາະ. ຕິດບານປະຕູໜ້ອຍໜຶ່ງ ແລ້ວກະສີສາງກະຈັ່ງວ່າກັນອີກເທື່ອໜຶ່ງເນາະ ທາງບ່າວຊຽງເພິ່ນວ່າແນວໃດເນາະ. ເອົາ ອຶບ ຈັ່ງໃດບາດນີ້ ເປັນແລ້ວ ເປັນແລ້ວບໍ່ນ້ອງເຈືອງໂຕນີ້? ໂດຍ ກໍ່ເປັນບໍ່ເຈົ້າ? ເປັນ ກໍ່ເປັນ. ໂດຍ ສະບາຍດີ ສະບາຍດີເຈົ້າ. ໂອ້ຍເນາະ ກິນເຂົ້າເຊົ້າແລ້ວບໍ່ນີ້? ແລ້ວ. ໂອ້ ສ້າງບ້ານດົງນີ້ບໍ່ໄດ້ຢຸດເນາະ ວັນອາທິດ. ຄັກ ຄັກແລ້ວ ຄັກແລ້ວ. ຊ່າງເພິ່ນຊິກໍ່ສ້າງວັດເນາະ ສາລາປະເລົາປະລຽນກໍແມ່ນທາງຊ່າງນີ້ເນາະ ແຕ່ວ່າອອກມາຮັບງານນອກເນາະ. ໃກ້ຊິແລ້ວແລ້ວບໍ່ ອັນທາງໃນວັດນີ້ ຫຼັງຄາແລ້ວແລ້ວບໍ່ ຫຼັງຄາ? ຫຼັງຄາກໍຍັງ. ອໍ ໂຕ ຍັງຂາດອີກເທົ່າໃດເນາະ? ງົບປະມານເພິ່ນບໍ່ມີ ເພິ່ນກໍເລີຍຢຸດກ່ອນ. ເອີ ເພິ່ນໂຈະໄວ້ກ່ອນເນາະ. ພີ່ນ້ອງເນາະ ກ່ອນອື່ນເດີ ກະກາບທັກທາຍເນາະ ກາບທັກທາຍສະບາຍດີຜູ້ໃຫຍ່ໃຈດີ ແລະກະ FC ເບິດທຸກທ່ານທີ່ເຂົ້າມາຮັບມາຊົມຊ່ອງຢູທູບບ່າວເຜິ້ງເຄີຍຫຼາຍຄືເກົ່າເນາະ ບໍ່ວ່າຝັ່ງໄທຝັ່ງລາວ ແລະກະທັງຝັ່ງຕ່າງປະເທດ ກະຍິນດີຕ້ອນຮັບເຂົ້າສູ່ຊ່ອງຢູທູບບ່າວເຜິ້ງເຄີຍຫຼາຍເຊັ່ນເຄີຍພີ່ນ້ອງເນາະ. ເຂົ້າມາມື້ນີ້ເນາະ ຖືວ່າປູນບໍ່ພໍໜຶ່ງກະສອບ. ເອົາ ທາງບ່າວບຸນເພິ່ນຊິແກ່ເຂົ້າມາເນາະ ລໍຖ້າອີກຈັກໜ່ອຍ. ນ້ອງພະລັກໄປໃສ ນ້ອງກະເຈືອງ? ໂອ້ ໄປເຮືອນສະອອນເນາະ. ນ້ອງພະລັກເພິ່ນບໍ່ຢູ່ ມື້ນີ້ແມ່ພາອອກທ່ຽວໜ້ອຍໜຶ່ງ. ອັນນັ້ນກໍທາງລູກຕິ່ງໂຕຍາວໂຕສັ້ນ. ບ່ອນເພິ່ນບາກເພິ່ນຫຍັງຫັ້ນ ມັນສັ້ນມັນຍາວເນາະ. ເອົາ ບໍ່ເປັນຫຍັງເນາະ. ປູນມັນບໍ່ເຫຼືອນີ້ ປົນກ້ອຍແລ້ວໆ ແລ້ວມັນຊິອ້ອມຂ້າງໆ ມັນ ແມ່ມັນແຕກນະ. ແນວໃດ? ເອົາປູນກ້ອຍເບິດຫັ້ນແຫຼະ ແລ້ວໆ ຊິອ້ອມໂລດ. ເອີ ກໍກ້ອຍແລ້ວກໍພໍດີ. ຫາກເຄີຍເຮັດບໍ່ນ້ອງອາເຈືອງໂຕນີ້? ໂດຍ. ເປັນຢູ່ແລ້ວ ເປັນຢູ່ແລ້ວໂຕນີ້ເນາະ. ເອົາ ຄ່ອຍເປັນຄ່ອຍໄປ. ນ້ຳເດ້ສະ ໄປຫິ້ວເອົາບໍ່ ຫຼືວ່າເປີດສາຍຢາງມາເທິງເລີຍ? ໄປຫິ້ວເອົາເນາະ. ເອົາ ຮົ່ມກໍພໍດີວິດພໍດີ. ຍັງແຫຼະນອນເອັງແດງຢູ່ນະ. ຊ່າງເພິ່ນກິນເຂົ້າມາແຕ່ເຮືອນພຸ້ນເດ້ເນາະ ນ້ອງເຈືອງ. ເອີ ຕອນທ່ຽງເພິ່ນກໍກັບມາກິນຢູ່ເຮືອນເນາະ. ເອີ ມີແຕ່ຫາໝາກຂາມແລ້ວມາໃຫ້ເພິ່ນກິນເນາະ ເຈືອງເນາະ. ກ້ອຍແຈ່ວເຜັດໆເດີ. ໄປໄວມາຊ້າແລ້ວໂຕນີ້. ເອີ ມີແຕ່ຊາຍເວີຍ. ກ້ອຍໃສ່ນ້ຳ ຈະເທລົງ ດີກວ່າຖິ້ມຫັ້ນນະ. ທາງບ່າວບຸນສາລະວັນເພິ່ນຍັງຊື້ເຂົ້າມາຢູ່ພີ່ນ້ອງເນາະ ປູນແດງໜຶ່ງກະສອບເນາະ. ຕະປອກຕະປູທາງນ້ອງເຈືອງເພິ່ນໄປຊື້ມາແລ້ວພີ່ນ້ອງເນາະ. ໂອ້ຍ ທາງນ້ອງເພິ່ນໄປເອົານ້ຳຢູ່ພຸ້ນພີ່ນ້ອງເນາະ ເປີດໄວ້ບໍ່ວານນີ້ຢູ່ສົນພຸ້ນເນາະ. ເອົາ ເຮືອນຊານບ້ານຊ່ອງນ້ອງເພິ່ນກໍງາມເດ້ພີ່ນ້ອງເນາະ. ຍັງແຕ່ໃບປະຕູເນາະ ປະຕູໜ້າຕ່າງ ປະຕູໃຫຍ່ ປະຕູໜ້າຕ່າງ ຍັງບໍ່ມາ. ຄອບຄົວລາວກໍງາມຊ້ຳພີ່ນ້ອງເນາະ ຄົວລາວນີ້ງາມອີ່ຫຼີນີ້. ຕົ້ນກ້ວຍຕົ້ນອ້ອຍລາວກໍລະງອກງາມ. ທາງບ່າວຕຽງເພິ່ນຈັກຊິຂຶ້ນມາມື້ໃດ ບໍ່ແມ່ນຫຼັງປີໃໝ່ພຸ້ນບໍ່ເນາະ ບໍ່ແມ່ນຊິມື້ຂຶ້ນເຮືອນຂຶ້ນຊານພຸ້ນບໍ່ຈັກເນາະ. ອັນນີ້ເປັນລາວບັນໄດເດ້ພີ່ນ້ອງ ພາຈັບບັນໄດ ຊ່າງເພິ່ນກົບເພິ່ນໃສ່ຮຽບຮ້ອຍແລ້ວ. ໂອ້ຍ ຄືມືດຄຶ້ມແທ້ລະມື້ນີ້ເນາະ ແມ່ນຟ້າຝົນຊິຕົກບໍ່ນີ້? ໄວ້ໃຈບໍ່ໄດ້ເດ້ພີ່ນ້ອງເນາະ ທາງເຊໂປນນີ້ເນາະ ເພາະວ່າຕິດກັບຫວຽດນາມເນາະ ບາງທີພາຍຸເຂົ້າແຕ່ພຸ້ນກໍຝົນນຳລົງມາ ສະແງດລຶ ບາງມື້ກໍເຕົາລຶ. ເປັນເນາະເຈົ້າເນາະ ເຄີຍເຮັດຈັກເທື່ອແລ້ວນ້ອງອາເຈືອງໂຕນີ້? ຄັ້ງແລກບໍ່ຈັກນີ້? ເທື່ອໜຶ່ງແລ້ວ. ອໍ ເຮັດເທື່ອໜຶ່ງແລ້ວເນາະ. ເຮັດບັນໄດເຮືອນພໍ່. ເຮັດບັນໄດອັນເຮືອນໃຫຍ່ເນາະ ເຮັດເອງບໍ່ນ້ອງອາເຈືອງ? ເຮັດເອງ. ຕອນນັ້ນຍັງບໍ່ຮູ້ຂະມັງ ເພິ່ນໃຫ້ເຮັດແນວໃດກໍເຮັດແນວນັ້ນແຫຼະເນາະ. ເອົາ ໃຊ້ສຽງຄືຄ່ອຍ ຕິດອະຕຶ້ມນະຈັກບາດໜຶ່ງເນາະ. ປຶບ ຕີງແຮງຍັງແຕກເດ້. ໂດຍ. ເທດີກວ່າຖິ້ມພີ່ນ້ອງເນາະ ເທກັບດິນເຮົານີ້ ບໍ່ໄດ້ກໍຕັກດິນມາໃສ່ຢູ່. ໂອ້ໂຫ ຫີນຊາຍ ກອງເອເລ່. ໜັກເດ້ ໂອ້ ກັນໃສ່ນ້ຳຕື່ມອີກ ມັນມີປູນເນາະ. ທາງບ່າວບຸນເພິ່ນຍັງກິນເຂົ້າຢູ່ ຈັກໜ້ອຍເພິ່ນເອົາມາໃຫ້. ທາງອັນບ່າວບຸນເພິ່ນຊິກັບບ້ານປະແລ້ວໄດ໋ມື້ນີ້ເນາະ. ໂດຍ ໄປໄວມາໄວ ເມືອທຸລະເດ້ ເມືອອັນພາລຸງເມືອວຽກ. ໃສ ຈັບລະດັບນ້ຳແລ້ວພີ່ນ້ອງເນາະ ບໍ່ຕ້ອງຫ່ວງເນາະ ເອົາຕາມລະດັບນ້ຳຫັ້ນແຫຼະ. ຖອກຢູ່ໃສ? ໝົດແລ້ວບໍ່? ໝົດແລ້ວ ປັບບັກສິບເລີຍ. ເອົາ ອ້າວ ນ້ອງເຈືອງ ຖ້າວ່າຊ່າງຊິພາໄປເຮັດວຽກນຳ ເຈົ້າຊິໄປບໍ່? ໄປແຫຼະ. ໄປບໍ່? ໂດຍ. ໂອ້ຍເນາະ ລາວຊິພາໄປປີນຫຼັງຄາວັດເດ້ ເຂົ້າວັດໄດ້ບໍ່ເຈົ້າ? ເອົາ ຈັກໜ້ອຍກໍໄດ້ເທແລ້ວນີ້ ທາງອັນບ່າວບຸນເພິ່ນເອົາປູນມານີ້. ງາມໆໂລດທາງຂຶ້ນ. ເອົາຈັ່ງນັ້ນເຫຼື້ອມມາບໆ ພຸ້ນເນາະຊ່າງເນາະ. ເວລາຂຶ້ນເຮືອນຕີນຍັງບໍ່ເປື້ອນ ແຫ້ງແທ້. ແມ່ນຄືເພິ່ນຫັ້ນແຫຼະເນາະ ເຈືອງເອີຍ. ມີເຮັດທາງຂຶ້ນບັນໄດ ເພິ່ນເຮັດຄືໜອງຄວາຍແມບນີ້ ເປື້ອນເບິດເດີ. ລ້າງຕີນເຂົ້າບໍ່ຂາດກໍເປື້ອນຄືເກົ່າບໍ່ຊ່າງ? ເກົ່າ. ເນາະ ບານເນາະ ສັ່ງມາເລີຍບໍ່ບານ? ບານປະຕູບໍ່ຊ່າງ? ແມ່ນແລ້ວ. ໂອ້ ເນາະ ຕອນທາງບ່າວບຸນເພິ່ນເຂົ້າມາເຈົ້າ. ເນາະ ຫຼືວ່າເພິ່ນຊິແກ່ເຂົ້າມາເລີຍບໍ່ ຫຼືເພິ່ນເອົາແຕ່ປູນບໍ່ ທາງນັ້ນກໍໄດ້ ໃສ່ປູນເລີຍ ໃສ່ປູນເລີຍນີ້ ຕາຍແລ້ວ ທາງບ່າວເຜິ້ງບໍ່ໄດ້ມີງົບສົມທົບບ້ານນ້ອງອາເຈືອງ ພີ່ນ້ອງເນາະ ມີແຕ່ທາງອັນ ເອົາເຂົ້າມາໃສ່ໂກນ ທາງຊ່ອງໃຫຍ່ໆເພິ່ນ ໃສ່ໜ້ອຍບໍ່ ໃຫ້ເຫຼືອຈັກສ່ຳ ຈັ່ງໃດກໍລຸ້ນເບິ່ງນຳກັນຕື່ມອີກ ພີ່ນ້ອງເນາະ ຕັກເລີຍ ບານປະຕູນີ້ຖ້າມີນີ້ພ້ອມຕິດເລີຍເນາະ ຊ່າງເນາະ ແມ່ນ ຈັກໜ້ອຍພ້ອມກັນ ເອົາ ຕັກເລີຍກໍໄດ້ ລໍຖ້າທາງບ່າວບຸນເພິ່ນຍັງກິນເຂົ້າຢູ່ ໄຂ່ແຮມມັນຫັ້ນນະ ບອກໄວ້ວາງກາງມັນ ເວລາຕອນບ່າຍມາມັນແຫ້ງ ເຮົາກໍ ນີ້ລຸກຂຶ້ນບັດວິນຫົວເຮີ້ຍ ເຂົ້າໄປນີ້ ສອງ ສີ່ ຫົກ ແປດບໍ່ຊ່າງ ແປດໃບບໍ່ ເກົ້າເຖິງອັນໃບໃຫຍ່ເນາະ ສອງ ສີ່ ຫົກ ແປດ ຄັກແລ້ວເຈົ້າ ຜູ້ເດ້ມາແລ້ວ ຜູ້ຮູບຫຼໍ່ມາແລ້ວ ເອົ້າ ຢາກນອນແລ້ວບໍ່ຫັ້ນ ຕາຊຸຍໆມາແລ້ວ ເສື້ອຍິ້ມແປ້ນໆມາ ເນາະ ເຫັນກໍໃຊ້ໄດ້ເນາະ ໃສ່ມາໃຫ້ກຳລັງໃຈພໍ່ເຈົ້າແດ່ນີ້ ເອົາເຂົ້າມາຮົ່ມພີ້ ເບິ່ງ ເອົາ ເບິ່ງເຕະອັນລູກໝູເດ້ ເອົາເຂົ້າມາພີ້ ເຂົ້າມາພີ້ ມັນແດດແລ້ວເດີ ໃຊ້ພະລັກມາແຕ່ໃສລູກ ຮະ ມາແຕ່ໃສນີ້ ມາແຕ່ໃສ ໂອ້ ໃສ່ເສື້ອງາມເດ້ ເຮີ້ຍ ມາແຕ່ໃສ ມາແຕ່ໃສລູກ ມາແຕ່ໃສ ຮະ ຕາເພິ່ນໄປຖືກຫຍັງນະ ນັກຮົບຈະມີບາດແຜບໍ່ລູກ ຢາກນອນບໍ່ ຢາກນອນບໍ່ ສຸຈ້າ ສຸຈ້າ ເຮີ້ຍ ນອນ ຢາກນອນເດີເນາະ ເອົາ ພາລູກໄປຫຼັບໄປນອນເດີເນາະ ເນາະ ເຈົ້ານະເພິ່ນຊິງໍແງ ເພິ່ນຊິໄຫ້ ນ້ອຍບາດນີ້ ເອົ້າ ສະບາຍດີທັງພໍ່ນ້ອງສອນເພິ່ນເນາະ ໂດຍ ມາແຕ່ໃສນີ້ ມາແຕ່ໃສ ມາທ່ຽວນີ້ ໂອ້ຍເນາະ ມາທ່ຽວນີ້ ກົນແລ້ວບໍ່ ແລ້ວ ວ່າມັນຢູ່ສວນນະ ຕັດແລ້ວບໍ່ ຍັງໜ້ອຍດຽວ ພັກກ່ອນເມື່ອຍ ນ້ອງສອນເພິ່ນໄປໃສມື້ນີ້ ເນາະ ເອົາ ເພິ່ນວ່າເພິ່ນຊິໄປອັນຕັດຕົ້ນມັນມື້ນີ້ ຕັດແລ້ວກະຈັ່ງກົນໄດ໋ເນາະ ມັນຕົ້ນນີ້ ເປັນໃດພໍ່ ເອົາລິບໍ່ ຄັກແລ້ວເນາະ ເຮັດທາງນັ້ນຢາກໄຫ້ຢາກນອນເດ້ພີ່ນ້ອງເດີ ໄດ້ບໍ່ ໄປຢືມລໍ້ເຂົາມາຕັກເອົາ ຢືມລໍ້ ໃຜມີລໍ້ເນາະໃນບ້ານນີ້ເນາະ ຢືມມັນກໍບໍ່ຄັກແລ້ວເນາະ ເຈີເນາະ ບໍ່ກ້າຢືມແຫຼະ ລາວບໍ່ກ້າຢືມ ມັນໃກ້ກໍນີ້ແຫຼະ ຕັກເອົາທີລະສອງຄຸນີ້ກໍພໍແລ້ວເນາະ ມັນກໍບໍ່ໄດ້ຫຼາຍປານໃດ ຫີນໜ່ວຍໃຫຍ່ເລີຍເນາະ ຫີນພູເດ້ເນາະ ໂດຍ ແມ່ນຫີນຂຽວບໍ່ນີ້ ທັບມືລາວ ຄືບໍ່ຊວນ ຢາກມີຕ້ອງຂະຫຍັນ ແມ່ນຄຳເຈົ້າລະໜ້ອຍ ວ່າເຮັດໄຟສ້າງໄປແລ້ວ ເອົາ ມີບາດດຽວໂລດ ມັນກະ ໂດຍ ເປັນໄປບໍ່ໄດ້ແລ້ວ ທຸກຄົນເລີ່ມຈາກສູນ ແລ້ວກະໜຶ່ງ ແລ້ວກະສອງ ໃສ່ຫີນກ່ອນ ມັນລຽບ ໃສ່ຫີນກ່ອນແຫຼະ ສັບເອົາໃນນີ້ກໍໄດ້ເນາະ ເຈືອງນີ້ ໂດຍ ໃຫ້ມັນພຽງນີ້ ຄືອ້າຍເພິ່ນວ່າຫັ້ນແຫຼະນີ້ ຕາລາງເຮືອນນີ້ຕ້ອງໃຫ້ມັນພຽງໄດ້ນີ້ ໂອ້ ຕ້ອງໄປສັບຫຍັງນີ້ ຈົກຈົນງໍ ສັບກໍໄຜ່. ໂອ້ຍເນາະ ມັນຊິບໍ່ເກີດຂຶ້ນອີກບໍ່ນີ້? ເກີດແລ້ວເນາະ ມັນເຫຼືອງແລ້ວ. ສັບເອົາດິນນີ້ເດ້ນີ້ ດິນໂພນນີ້ ນີ້ເປັນໂພນເລີຍເນາະ ເພາະວ່າທາງນອກຈະ ເຮີ້ຍ ລະ ສັບ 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 ເອົາມັນພຽງກັນນີ້ ກະເໜືອນະ ກະເໜືອຫຼາຍ. ແມ່ມີນ ມີນລະຍາວລະເບິດເລີຍ. ໂອ້ ປູນມາແລ້ວ ເຈືອງເອີຍ. ໃສ່ ເພິ່ນຖອຍເຂົ້າມາກໍໄດ້. ເອົາບຸນລາວເອົາປູນເຂົ້າມາສົ່ງແລ້ວເນາະ. ໃສ ເພິ່ນຊິຖອຍເຂົ້າມາຈົນຮອດພີ້ໂລດບໍ່ ຫຼືວ່າຊິໄປຍໍເອົາ? ເຮັດ ເອົາ ຊື່ໆ ຕົງໆ. ພໍດີເພິ່ນຊິເມືອໄດ້ມື້ນີ້ເນາະ ທາງບ່າວບຸນກັບລຸງຈັນ ແຕ່ທາງປ້າເຜິ້ງຄືຊິຍັງບໍ່ໄດ້ເມືອດອກພີ່ນ້ອງເນາະ. ກໍຢາກເມືອຢູ່ ແຕ່ວ່າວຽກງານຍັງຂວາງໜ້າຢູ່ເນາະ ບ້ານນ້ອງຕົ້ນກ້າກໍໄດ້. ດຽວຖ້າເພິ່ນເອົາໄມ້ມາສົ່ງໃຫ້ ແລ້ວກໍເບິ່ງວຽກເບິ່ງງານຕື່ມອີກຈັກເລັກຈັກໜ້ອຍເນາະ. ໃຫ້ທາງລຸງກັບບ່າວບຸນສາລະວັນເພິ່ນເມືອກ່ອນເນາະ. ຖ້າວ່າເມືອພ້ອມກັນກໍມີແຕ່ເອົາລົດຂຶ້ນໃສ່ທ້າຍລົດແລ້ວກໍເມືອເນາະ ເພາະວ່າຕອນທີ່ເຮົາມານີ້ກໍໃສ່ທ້າຍລົດໃຫຍ່ມາຄືເກົ່າເນາະ. ອຶບ ໃສ່ ເອົາ ໂອເຄ. ໂອ້ຍ ໂອ້ ໄປແລ່ນໆ ເອົາຂອງນົວ ລົ້ມຢູ່ລູກເດີ. ໂດຍ. ເປັນຫຍັງເດ້ຂອງນົວນີ້ເນາະ ອາຍິໂນໂມໂຕະ ຈັກກາຈອງໃຫຍ່. ສະບາຍດີເດີ ສະບາຍດີ. ແປ້ງນົວແພນດ້າ ມີໃຊ່ບໍ່ ສາກແປ້ງນົວແພນດ້າ? ໂດຍ. ເປີດເລີຍ ເປີດເລີຍ. ເນາະ ເອົາ ໄດ້ຫຍັງມານຳອັນນັ້ນ ຊາຍບໍ່? ໂດຍ. ນີ້ແຫຼະຂອງເຈົ້າ. ອໍ ໂທ້ ສອງທິ່ງແດງນີ້ເດີ ສອງທິ່ງແດງນີ້. ໂດຍ. ເຮັດ ໄຫວຢູ່ບໍ່? ໄຫວຢູ່ບໍ່? ເວົ້າເມຍຍັງໄດ້. ຮຶບ ເອົາ ເອົາ ອໍ ໂທ້ ຄ່ອຍໄດ້ ຄ່ອຍໄດ້. ໂດຍ. ຖິ້ມທີ່ກອງຫີນເພິ່ນວ່າ ອູ້ ຄວັນກຸ້ມໂລດ. ຈັບແລ້ວເນາະ ຍັງບານເນາະ ບານເພິ່ນວ່າແນວໃດ ເຂົາຢ້ຽງມາກ່ອນບໍ່? ຈັກ ຍັງບໍ່ໄດ້ຖາມລາວ. ຖາມເນາະ ຈັ່ງວ່າ ໄດ້ໂທຖາມລາວຊ້ຳ ຂ້ອຍກໍໄດ້. ດຽວຖາມເພິ່ນໃຫ້ເດີ ສ້າງເພິ່ນແລ້ວໄດ໋ ເພິ່ນຊິຈວດໄປງານອື່ນໄດ໋ເນາະ. ຄືວ່າແຫຼະພີ່ນ້ອງເອີຍເນາະ ໄປ ລາວຂຶ້ນມາ ມາຕິດ ຈັ່ງມາຕິດເນາະ. ມັນກະຂັ້ນຕອນສຸດທ້າຍກະແຕ່ກະຊິແລ້ວ ແລ້ວເລີຍ ແລ້ວລະກະ ເຮັດຄວັນກຸ້ມໆ ບາດນີ້. ແລ້ວເອົາໃສ່ປົກໜ້າອີກ ແນວນັ້ນບໍ່? ເອົາຊາຍບໍ່ໃສ່? ໃສ່ຈັກໜ້ອຍ ດຽວມັນບໍ່ພໍ. ບໍ່ຫຼາຍດອກ. ຢ່າສັບສາຍໄຟເດ້ ຄວັນກຸ້ມເບິດນະ. ໂດຍ. ເອົາເນາະ ມີແຕ່ໃຫ້ທາງລຸງກັບບ່າວບຸນເພິ່ນເຂົ້າມາຕື່ມອີກ ທາງປ້າເຜິ້ງກໍຊິຂໍຕົວລ່ຳລາແລ້ວພີ່ນ້ອງເນາະ. ມາປັ້ນເຂົ້າກັນເດີບັດນີ້ເດີ. ໂດຍ. ເນາະ ເອົາ ພົບກັນຄລິບໜ້າພີ່ນ້ອງເນາະ. ສຳລັບຄລິບນີ້ທາງປ້າເຜິ້ງພີ່ນ້ອງເຈືອງຂໍຕົວລ່ຳລາແລ້ວເນາະ. ໂດຍ ສະບາຍດີ. ໄປ ມືດຊ້ຳ ໂທລະສັບກໍໄດ້ ເອົາຕົກມາເນາະ. ຖ້າເປັນຄ່ອຍໄປເດີ ບໍ່ຕ້ອງຟ້າວໄດ໋ເນາະ. ເອົາ ຈັກໜ້ອຍກໍຊິໄດ້ຂຶ້ນເນາະ. ອຶບ ໂອ້ໂຫ ຕຳກັນແລ້ວບາດນີ້ເນາະ. ບໍ່ແລ້ວ ຫຼາຍຮ້ອຍເຕີບຢູ່ເນາະ ເຈົ້າມື້ນີ້ກໍໄດ້ເນາະ. ເມຍຊ່າງແຮ່ງວ່າຢູ່ວ່າ ກາງຄ່ຳກາງຄືນ ຈັກຜົວເຂົາໄປເຮັດຫຍັງມາ ບໍ່ຫຼັບບໍ່ນອນວ່າຊັ້ນ. ເຕີເນາະ. ປາດໂທ້ ຄືໄດ້ສອບໃຫຍ່ແທ້ນະ. ຫຍັງເດ້ນີ້ເນາະ. ອໍ ຕົວຫຍິບປາກຄັກອີ່ຫຼີນີ້ເນາະ. ເຂົາ ຂົ້າສານເດ້ພີ່ນ້ອງເນາະ ເຫຍັບປາກກຶກເລີຍ. ໂທ້ ຈັ່ງວ່າ. ໂດຍ ສະບາຍດີທ່ານອາຈານ. ໂທ້ ເນາະ ເບິ່ງ ເບິ່ງ ອຶບ ໂອ້ ເນາະ ລູກຊາຍລາວ ພຸ້ນບໍ່ໄດ້ເວົ້າ. ໂອ້ຍ ເອົາ ພໍໆ ກິນຄລິບນະ ເອົາ ພີ່ນ້ອງ ກິນເຂົ້າແລ້ວບໍ່ທ່ານອາຈານ? ຍັງບໍ່ ຍັງຄືກັນເດ້ນີ້ ວ່າຊິໄປປັ້ນເຂົ້າ. ເນາະ ເອົາ ທາງບໍ່ເພິ່ງຂໍຕົວລ່ຳລາກ່ອນພີ່ນ້ອງເນາະ. ໂດຍ ໄວຂະໜາດເລີຍ ຍັງວ່າ ເຜີແປັບດຽວ ຫາຍໃຈນຳກໍບໍ່ທັນເນາະ. ຈະເທບັນໄດ ແລ້ວກະສາບໜ້ອຍໜຶ່ງ ແລ້ວກະຕິດຕັ້ງບັນໄດໃຫຍ່ແຫຼະ ຕິດລູກຕອກລູກຕິ່ງ ກະຕິດໃບປະຕູ ແລ້ວກະລ້າງຕີນຂຶ້ນຢູ່ແລ້ວບາດນີ້. ເອົາ ພໍດີແຫຼະ ພຸ້ນແຫຼະ ສິ້ນປີພໍດີເນາະ ເພິ່ນຊິຂຶ້ນ. ໂດຍ ນີ້ກໍວັນທີ 21 ຈະໄດ້ນີ້ພີ່ນ້ອງເນາະ. ເອົາ ໄປແລ້ວທາງອາຈານເນາະ. ໂດຍ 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 ສະບາຍດີພີ່ນ້ອງ ໂດຍ ໂດຍ ສະບາຍດີຈ້າເນາະ. ເອົາ ຢູ່ດີມີແຮງເບິດສູ່ຜູ້ສູ່ຄົນເດີພີ່ນ້ອງເດີເນາະ. ສຳລັບຄລິບນີ້ທາງບໍ່ເພິ່ງຂໍຕົວລ່ຳລາແລ້ວເນາະ. ໄປກ່ອນພີ່ນ້ອງເນາະ ສະບາຍດີຈ້າ.